ແທ້ ມອງຕາຍ ຜູ້ຊາຍຕາຍ ແມ່ນ ແມ່ນ ນັ້ນແຫຼະ. ເຮົາເວົ້າມາໄປສອງກໍແມ່ນເປັນ quality ເປັນ quality ຂອງເຮົາ ແມ່ນ. ບໍ່ໄດ້ ຕ້ອງຄືສູ້ກັນ ຈູງມື ຈູງມື ໄດ້ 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 ອັນຫັນຊ້າຍຂວາ ບໍ່ແມ່ນຫັນເອົາແຕ່ຕາ ຕາ ຊິໂທຫາປະສອນເມື່ອວານນີ້ ເປັນຈັ່ງໃດວະ? ເຂົາກໍບໍ່ຮູ້ກັນວ່າເຮັດໄປຫຍັງ ແຕ່ວ່າເມື່ອວານເຮັດເປັນຄືນເລີຍ ໄປຝຶກວິຊາຢູ່. ມື້ນີ້ເຮົາມາເຮັດຫຍັງ? ຢາກແຊ ແຕ່ເຮົາຊິແຊເລື່ອງລາວຕ່າງໆຂອງຄົນທີ່ຢູ່ອ້ອມຂ້າງ ເພື່ອສາມາດເປັນແຮງບັນດານໃຈໄດ້ເນາະ. ໄດ້ ໄດ້ ເພາະວ່າຖ້າວ່າຄອບຄົວມັນເປັນສິ່ງໜຶ່ງທີ່ສຳຄັນຫຼາຍ. ສົມມຸດວ່າເຮົາໄປຢູ່ໃກ້ໆກັບຄົນທີ່ແບບວ່າສົ່ງຂໍ້ຄວາມໃຫ້ເຮົາ ເຮັດໃຫ້ເຮົາເສຍກຳລັງໃຈ ແລ້ວເຮົາຊິຮູ້ສຶກຈັ່ງໃດ? ອີກອັນໜຶ່ງກໍແບບ power of message ສຳຄັນບໍ່? ສຳຄັນ ກໍຄືເຮົາເວົ້າຫັ້ນແຫຼະ ບໍ່ແມ່ນແຕ່ສຳຄັນສະເພາະ message ຂອງຄົນຂ້າງໆເດ້ ສຳຄັນແມ້ກະທັ່ງ message ຫຼືວ່າຂໍ້ຄວາມທີ່ເຮົາສົ່ງຫາຕົວເອງ. ແລ້ວແບບວ່າຂອງງາມ ມອງ ຂໍມອງ ເພິ່ນແບບຢາກແນະນຳໂຕແບບເປັນທາງການບໍ່? ຈັດເລີຍແບບຕອນນີ້ຕອນຂາຍ ຕອນຂາຍແມ່ນບໍ່? ແຕ່ວ່າເອື້ອຍເປີ້ນຫັ້ນນະ ເປັນຄົນທີ່ແບບວ່າບໍ່ມັກແນະນຳຕົວເອງ ຟັງເດ້ເອື້ອຍເປີ້ນ ຕ້ອງໃຫ້ຄົນທີ່ວ່າຮູ້ຈັກແນະນຳໃຫ້. ເຂົາມາແທສເທື່ອໜຶ່ງວ່າເພິ່ນຮູ້ຈັກເຂົາຫຼາຍສ່ຳໃດ. ອັນນີ້ຝາກກັນນະ ເອື້ອຍເປີ້ນເນາະ ກໍເປັນຜູ້ຍິງຄົນໜຶ່ງທີ່ວ່າຮັກແພນດ້າ ບໍ່ແມ່ນ ແມ່ນບໍ່? ຖືວ່າ ບໍ່ໄດ້ຮັກແພນດ້າ ໄດ້ຮັກພໍ່ຂອງແພນດ້າ. ອຸ້ຍ ເອື້ອຍເປີ້ນເນາະ ເພິ່ນກໍເຮັດວຽກຢູ່ໃນບໍລິສັດທີ່ວ່າເປັນອົງການຊ່ວຍເຫຼືອເນາະ ແລ້ວກໍມີປະສົບການທາງດ້ານນີ້ຫຼາຍ ແຕ່ວ່າເຮົາດ້ວຍຄວາມທີ່ວ່າຮູ້ຈັກເພິ່ນເປັນການສ່ວນໂຕ ສ່ວນໃຫຍ່ແລ້ວກໍຊິເຫັນ energy ຂອງເພິ່ນທີ່ວ່າເປັນ energy ທີ່ວ່າບວກ ແລ້ວກໍສິ່ງໜຶ່ງທີ່ວ່າເຮົາເຫັນ ຄືເພິ່ນເຮັດປັດຈຸບັນນີ້ແມ່ນການທີ່ເພິ່ນເຮັດວຽກກັບ community ໂດຍສະເພາະແລ້ວແມ່ນໄວໜຸ່ມ ວ່າເອື້ອຍເປີ້ນນີ້ລາວຈະຮູ້ສຶກວ່າລາວຈະໄປທາງຊຳນານໃນເລື່ອງຂອງການ training ຕ່າງໆເນາະ ເປັນການດຶງສັກກະຍະພາບຂອງຄົນ ແລະ ນອກຈາກນັ້ນຍັງເປັນການທີ່ວ່າປ່ອຍພະລັງບວກ ແມ່ນບໍ່? Spread ແມ່ນ ປ່ອຍພະລັງບວກ ປ່ອຍຂໍ້ຄວາມບວກ ຫຼືວ່າສ້າງກຳລັງໃຈໃຫ້ຕົວເອງ ແລະ ຄົນອ້ອມຂ້າງ. ດຽວນີ້ມີຕົວໜຶ່ງ ໂປຣເຈັກຂອງເອື້ອຍເປີ້ນທີ່ກຳລັງເຮັດຢູ່ ເອີ້ນວ່າ Skill Lounge. ແມ່ນລະ Skill Lounge ນີ້ Skill Lounge ຫັ້ນທີ່ຈິງຫັ້ນນະ ເຮັດກັບໝູ່ເນາະ ຄັນຊິເວົ້າເທົ່າໃດທີ່ມາມັນຍາວຫຼາຍ ເຮັດກັບໝູ່ ເຊິ່ງໝູ່ກໍເປັນຄົນທີ່ທຸກຄົນຄຸ້ນໜ້າຄຸ້ນຕາແລ້ວແຫຼະວ່າ ອັນນັ້ນ ຂໍ້ນີ້ຂໍເປັນຄວາມລັບ ດຽວໃຫ້ຊິວິຕ້າໄປເຮັດ research ແລ້ວເອົາມາເປັນ guest speaker ໃນຮອບໜ້າ. ກໍເປັນຄົນທີ່ເຮັດວຽກເພື່ອສັງຄົມຄືກັນ. ເວົ້າກັບມາເວົ້າເຖິງເລື່ອງຂອງ Skill Lounge ເນາະ ມັນເປັນຄ້າຍໆວ່າເປັນເວທີໜຶ່ງທີ່ວ່າສ້າງຂຶ້ນມາເພື່ອຢາກໃຫ້ເປັນຈຸດສູນກາງລະຫວ່າງ ອັນນະ ຜູ້ສອນ ກໍຄືຕິວເຕີ ກັບຜູ້ຮຽນເນາະ ເພາະວ່າເບິ່ງເຫັນຈຸດເລີ່ມຕົ້ນຂອງການສ້າງ Skill Lounge ນີ້ ຄ້າຍໆວ່າພວກເຮົາຫັ້ນຢາກສ້າງສື່ການຮຽນຮູ້ໃໝ່ໆ ກັບອິດສະຫຼະ ສົມມຸດວ່າມັນເປັນ ຖ້າເປັນທັກສະ ມັນມີຫຼາຍທັກສະ ບໍ່ວ່າຈະເປັນທັກສະພາສາອັງກິດບໍ ທັກສະການໃຊ້ຊີວິດບໍ ຫຼື soft skill ບໍ ຫຼືກ່ຽວກັບການສື່ສານຫຼາຍໆອັນ ເອື້ອຍກໍເລີຍຕັ້ງໂຕນີ້ຂຶ້ນມາ. ແລ້ວກໍໂຕນີ້ທີ່ເອື້ອຍເປີ້ນຕັ້ງຂຶ້ນມາກໍບໍ່ໄດ້ແມ່ນພຽງແຕ່ກັບ youth ເທົ່ານັ້ນແມ່ນບໍ່? ແມ່ນ. ມີສຳລັບ ມີການຊ່ວຍເຫຼືອ ຫຼືວ່າໃຫ້ service ໂຕນີ້ກັບພະນັກງານ ຫຼືວ່າອົງການ. ແມ່ນ ແມ່ນ. ພໍດີວ່າໂຕນີ້ບໍ່ຮູ້ວ່າເປັນແນວໃດ ຜູ້ໃຫຍ່ເພິ່ນກໍເຫັນຄວາມສາມາດ ອາດຈະເປັນແບບມາທາງແບບວ່າ ຄ້າຍໆຊິວ່າຈະເປັນ network ແດ່ ແຕ່ວ່າເພິ່ນກໍເຫັນຄວາມສາມາດວ່າ ໂອເຄ ເດັກນ້ອຍນີ້ຕັ້ງກຸ່ມຂຶ້ນມານີ້ ເຂົາເຈົ້າຈະເຮັດຫຍັງວະ ໂຈດມາໃຫ້ສ້າງຄົນຕໍ່ອີກ ກໍເລີຍໃຫ້ເຮົາມາເປັນ facilitator ຫຼືວ່າເປັນຜູ້ອຳນວຍຄວາມສະດວກໃນການຈັດ workshop ຂອງເຮົາ. ເປັນຈັ່ງໃດງານນັ້ນ ມ່ວນບໍ່? ມ່ວນ. Challenge ບໍ່? Challenge ເພາະວ່າຫຍັງ ສິ່ງໜຶ່ງກໍຄື ບັງເອີນວ່າຫົວຂໍ້ຕົວນັ້ນນະ ເປັນຫົວຂໍ້ກ່ຽວກັບການສື່ສານ. ແມ່ນ ສຳຄັນ. ແລ້ວບັດນີ້ການສື່ສານບັດນີ້ ມັນບໍ່ແມ່ນແຕ່ເຮົາສື່ສານເຮົາເອງໄດ໋ ຄືເວລາທີ່ເຮົາມາເຮັດວຽກເປັນທີມຮ່ວມກັນຊີ້ນະ ມັນຈະມີບັນຫາເກີດຂຶ້ນ ກໍຄືເຮົາຈະບໍ່ສາມາດສົ່ງໃນສິ່ງທີ່ເຮົາຢາກເວົ້າ ຢາກສົ່ງອອກມາ ແລ້ວບາງທີເຮັດໃຫ້ທີມມີບັນຫາ ບໍ່ລົງກັນ. ບາງຄັ້ງກໍແບບວ່າ ເຄີຍເປັນບໍ່ ຄົນລາວມັກເກງໃຈກັນ ເຫັນບັນຫາແລ້ວບໍ່ຄ່ອຍແບບວ່າ ເວົ້າອອກມາຕົງໆ ເພື່ອໃຫ້ປັບປຸງ ຫຼືວ່າອາດຈະເປັນເວົ້າລັກສະນະທີ່ແບບຕຳໜິຫຼາຍກວ່າ. ອັນນີ້ກໍເລີຍພາກັນໄປປັບປຸງເລື່ອງການແບບວ່າ ວິທີການສື່ສານໃຫ້ເຂົ້າໃຈກັນແລະກັນ ເນາະ. ຖືວ່າເປັນສິ່ງທີ່ດີ ເພາະວ່າມັນເປັນສິ່ງທີ່ວ່າມັນເປັນບັນຫາທີ່ເຮົາເຈີຕະຫຼອດ ແຕ່ວ່າເຮົາບໍ່ຄ່ອຍເຈີການແກ້ໄຂ. ອັນນີ້ກໍຝາກໄວ້ Skill ຂອງ Skill Lounge. ມື້ນີ້ເຮົາມາເຈີກັນຢູ່ຄາ ເຟ. ຄາເຟ. ເປັນຫຍັງຈຶ່ງເວົ້າເລື່ອງຄາເຟຂຶ້ນມາ ເພາະວ່າປົກກະຕິຫັ້ນນະ ຈະເຫັນເອື້ອຍເພິ່ນນະໄປສິງຢູ່ຄາເຟ ຕະຫຼອດເລີຍ. ເປັນຫຍັງ ເລົ່າໃຫ້ຟັງດູ ມັນເປັນຈັ່ງໃດກໍ ເປັນຫຍັງຄືມັກໄປຄາເຟກໍ ມາຢູ່ທົ່ວວຽງຈັນຮູ້ໝົດແລ້ວ. ຮູ້ໝົດ ແຕ່ວ່າຮູ້ຫັ້ນນະ ໝາຍເຖິງວ່າຂີ້ກາຍ ເພາະວ່າເປັນຄົນມັກໄປນັ່ງຄາເຟ. ເວົ້າເລື່ອງມັກໄປຄາເຟ ມັນຈະແບບວ່າຄ້າຍໆແບບວ່າເປັນເອື້ອຍນີ້ນະ ເຂົານີ້ນະ ເປັນຄົນທີ່ມີໄລຟ໌ສະໄຕລ໌ແບບວ່າມັກອອກມານັ່ງ ມາເຈີຄົນ ນັດຄົນອອກມາລົມເພື່ອແລກປ່ຽນ ຮຽນຮູ້ແບບວ່າ ກໍແລກປ່ຽນແນວຄວາມຄິດ ອາດຈະມີໂຈດອັນໃດໜຶ່ງຂຶ້ນມາ ຄືສົມມຸດວ່າ ເອົາ ປະເດັນຮ້ອນກໍຄືຝຸ່ນ 2.5 ຂຶ້ນມາຊີ້ນະ ເຮົາກໍເອີ້ນໝູ່ມາລົມກັນຫຼິ້ນໆ ວ່າເຂົາເຈົ້າມີຄວາມຄິດແນວໃດ ເວົ້າຄືແບບມີປະໂຫຍດ ແຕ່ທີ່ຈິງແມ່ນແທ້. ສ່ວນຫຼາຍ ເວົ້າຄືມີປະໂຫຍດ ແຕ່ທີ່ຈິງກໍແມ່ນ ແມ່ນແທ້. ສ່ວນຫຼາຍນີ້ມານັ່ງຄາເຟຕະຫຼອດ ແຕ່ວ່າວັນເສົາວັນອາທິດຈະບໍ່ຄ່ອຍຢູ່. ກໍຮູ້ສຶກເລີຍເນາະ ເຮົາເຮັດວຽກຢູ່ຫ້ອງການ ກໍຊິເປັນອີກບັນຍາກາດໜຶ່ງ ແມ່ນໆ ແຕ່ເວລາເຮົາມາແບບຄາເຟ ມັນກໍເປັນອີກອາລົມໜຶ່ງທີ່ບາງຄັ້ງເຮົາກໍຢາກໄດ້ຄືກັນ. ຫັ້ນແຫຼະ ຄ້າຍໆວ່າອອກມາຫາຂໍ້ຄວາມ ຫຼືວ່າເມສເສດ ໂດຍສະເພາະແບບໄດ້ມາເຈີຫຼາຍໆຄົນທີ່ຄວາມຄິດອາດຈະມີຄືກັນແດ່ ແລ້ວກໍບໍ່ຄືກັນແດ່ ມັນຈະໄດ້ເປັນການແບບຖ່າຍທອດ ແລ້ວກໍແບບໃຫ້ເຮົາໄດ້ແບບມາພິຈາລະນາຕື່ມອີກວ່າເຈົ້າຄິດແບບນີ້ ເປັນຫຍັງຄືຄິດແບບນີ້. ແມ່ນ ມັນມ່ວນເນາະ ມັນເຫັນຄວາມແຕກຕ່າງ ເຫັນຄວາມແຕກຕ່າງ ແລ້ວກໍຄືເຮົາກໍແລກປ່ຽນກັນ ຄືສົມມຸດວ່າບາງເລື່ອງບາງມຸມເນາະ ເຮົາຄິດຄົນດຽວ ແລ້ວມັນເປັນຈັ່ງຊີ້ ບໍ່ຮູ້ຊິຍົກຕົວຢ່າງແນວໃດເນາະ ແລ້ວບັດນີ້ມາເຈີຄົນອື່ນ ມາຖາມຄວາມຄິດເຫັນ ໃນສິ່ງທີ່ແບບວ່າແຕກຕ່າງກັນ. ແມ່ນ ເຮົາກໍຊິໄດ້ເຫັນແບບ ຮຽນຮູ້ ແມ່ນ ຄືກັນກັບໂລກສອງໃບ ໂລກສອງໃບມາເຈີກັນ ກຳລັງເປັນປະເດັນ ເພາະວ່າ ແມ່ນ ຄົນລະແບບ ຄົນລະແບບ ໂລກສອງໃບໃນນີ້ໝາຍຄວາມວ່າຜູ້ໜຶ່ງເຫັນງາມໜຶ່ງ ຜູ້ໜຶ່ງເຫັນ ມັນຈະເປັນນິໄສໄວ ນິໄສໄວ ບໍ່ ທີ່ຈິງມີໂລກສາມໃບ ຜູ້ໜຶ່ງຢູ່ຕູ້ນີ້ ຜູ້ໜຶ່ງຢູ່ຕູ້ນີ້ ຜູ້ໜຶ່ງຢູ່ທາງລຸ່ມ ແຕ່ຢ້ານ ໂລກສາມໃບ ໝາຍເຖິງປຶ້ມ. ກັບມາ ເພາະວ່າຟັງເບິ່ງແລ້ວ ເອື້ອຍເພິ່ນນີ້ຊິຄ່ອນຂ້າງວ່າມີຄອນເນັກຊັນທີ່ດີເນາະ ກໍແມ່ນຈາກທີ່ເອື້ອຍເພິ່ນດຶງເຂົາເຈົ້າເຂົ້າມາ ແລະ ນອກຈາກນັ້ນໃນນີ້ຫັ້ນ ສ່ວນໃຫຍ່ແລ້ວຄົນໃນນີ້ກໍຊິແມ່ນເຮັດວຽກສັງຄົມ ເພື່ອສັງຄົມ ແມ່ນ ເປັນຄ້າຍໆວ່າເຮັດວຽກແບບ community service community service ແປວ່າຫຍັງຊິ? Community service ຄ້າຍໆວ່າເຮັດວຽກ ເອົາງ່າຍໆ ພາສາລາວຄືເຮັດວຽກເພື່ອສ່ວນລວມ ໂດຍ ບໍລິການເພື່ອສ່ວນລວມ ບໍ່ແມ່ນບໍລິການ ບໍລິການແບບ ອີ່ຫຍັງ ເປີດໝໍ້ເນາະ ແຕ່ມັນເປັນບໍລິການແບບວ່າ ຄວາມໝາຍວ່າ ບໍລິການເປີດໝໍ້ ມີແນວປະກອບ ຄວາມໝາຍວ່າບໍລິການ ສ້າງສິ່ງດີໆໃຫ້ກັບສັງຄົມ. ມັນມາແຕ່ໃສ? ເລີ່ມມາຕອນໄຫນ? ແບບວ່າແຕ່ນ້ອຍມາແລ້ວຢາກເຮັດເລີຍບໍ່ ຫຼືວ່າມັນມີຈຸດໃດແບບຈຸດປ່ຽນວ່າ ໂອ້ຍ ຢາກມາເຮັດແລ້ວ? ບໍ່ ທີ່ຈິງບໍ່ໄດ້ຢູ່ໃນຫົວແຕ່ນ້ອຍເລີຍ ແຕ່ວ່າຈັ່ງຊີ້ ວ່າຊິເວົ້າຫຍັງໜ້ອຍໜຶ່ງ ແຕ່ວ່າຄັນຊິເວົ້ານີ້ມັນຊິຍາວຮອດມື້ອື່ນເຊົ້າ ແລ້ວອີກແລ້ວກໍຕ້ອງຕັ້ງໄວ້ກ່ອນ. ຈົບ ມ.6 ແລ້ວວາງແຜນວ່າຊິໄປຮຽນຫຍັງຕໍ່ ພໍດີເວົ້າກັບໝູ່ ອັນປະເດັນ ອັນຫາກໍມາຮູ້ຕົວເອງວ່າຕົວເອງນະເປັນຄົນຄືຈັ່ງຊີ້ແຕ່ນ້ອຍ ກໍຄືຢາກໃຊ້ສຽງຕົວເອງເປັນຄ້າຍໆວ່າສິ່ງນຳທາງໃຫ້ກັບຄົນອື່ນ ກໍຄືທຳອິດເລືອກຢູ່ລະຫວ່າງໄປຮຽນກົດໝາຍ ເພື່ອວ່າຢາກໄປເປັນທະນາຍຄວາມ ໄປປົກປ້ອງຄົນອື່ນເນາະ ໄປປົກປ້ອງ ແມ່ນ ຄວາມຍຸຕິທຳ ປົກປ້ອງຄົນ ປົກປ້ອງນັ້ນ ແລ້ວບັດນີ້ຄິດໄປຄິດມາ ເອ ທະນາຍຄວາມ ມັນບໍ່ແມ່ນຂອງເຮົາເວີຍ ມັນຄ້າຍໆ ມັນບໍ່ແມ່ນ ມັນຄ້າຍໆແບບປົກປ້ອງຢູ່ ແຕ່ວ່າເຮົາຍັງມາເບິ່ງຫຼາຍໆດ້ານ ອາດຈະເປັນແບບວ່າ ສົມມຸດວ່າເຮົາຖືກຊັກຈູງໄປອີກຂ້າງໜຶ່ງ ເຮົາກໍຕ້ອງປົກປ້ອງອີກຂ້າງໜຶ່ງ ແລ້ວອີກຄ້າຍໆວ່າແບບວ່າ ມັນເປັນພຽງແຕ່ຄູ່ກໍລະນີສອງຄົນເທົ່ານັ້ນ. ແລ້ວບັດນີ້ກໍເລີຍມາຄິດແພລນໃໝ່ວ່າຈະເຮັດຫຍັງດີ ແລ້ວກໍເລີຍຄິດອອກໄປຮຽນພົວພັນກັນຕ່າງປະເທດ. ຮູ້ວ່າເປັນຫຍັງຈຶ່ງຢາກຮຽນພົວພັນກັນຕ່າງປະເທດ? ເພາະວ່າຢາກເປັນນັກການທູດ. ນຶກວ່າແບບວ່າມັກຕ່າງປະເທດ. ບໍ່ແມ່ນ ເຂົາເຈົ້າເວົ້າແບບວ່າພົວພັນ ພົວພັນພັນຜົວ ທີ່ຈິງບໍ່ເລີຍ ບໍ່ມີຈັກພັນໃຜເລີຍ ພັນໃຜກໍບໍ່ໄດ້ຈັກຄົນ. ແລະ ໂຊແຊດ ແຕ່ທີ່ຈິງພັນນ້ອງໆໄດ້ຢູ່ ແຕ່ພັນຜົວນີ້ບໍ່ມີ. ແລ້ວມາຄົ້ນພົບບັດນີ້ ມັນເປັນຫຍັງທີ່ຢາກຮຽນນັກການທູດ ຄືວ່າຫັ້ນແຫຼະ ວ່ານັກການທູດຈະເປັນຄົນທີ່ຕ້ອງເວົ້າ ໃຫ້ສຽງ ໃຫ້ສຽງ ຄືເວົ້າເພື່ອຄົນສ່ວນຫຼາຍ. ແມ່ນ ເຮົາເວົ້າ ເຮົາໄປເວົ້າໃນງານໜຶ່ງ ຄືເວົ້າແລ້ວບັດນີ້ອີກຄົນ ອີກນັບຫຼາຍໆພັນຄົນຢູ່ເບື້ອງຫຼັງເຮົາໄດ້ຮັບປະໂຫຍດ ກໍຊິວ່ານີ້ເປັນແນວຄວາມຄິດອອກມາ. ແລ້ວບັດນີ້ ມົງລົງແມ່ນບໍ່? ແລ້ວບັດນີ້ເນາະ ຄືກັນ ບັດນີ້ມາ involve ເລື່ອງ community service ໄດ້ແນວໃດ? ເອົາງ່າຍໆ ຄື ຄັນຊິວ່າເປັນຄົນທີ່ແບບວ່າມັກເຈີຄົນ ມັກເຮຮາ ມັກ ກັບມາໃສ່ connection ແມ່ນ connection ຢູ່ ຄືທີ່ຈິງກໍບໍ່ໄດ້ຮູ້ດອກງານ volunteer ແມ່ນຫຍັງ ແລ້ວບັດນີ້ຢູ່ໂຮງຮຽນເຂົາເຈົ້າພາກັນຈັດ job fair ເນາະ ແລ້ວບັດນີ້ເຂົາເຈົ້າກຳລັງຫາ volunteer ຢູ່ ຫາອາສາສະໝັກ ແລ້ວກໍເລີຍໄປເຂົ້າ ອັນທີ່ວ່າເຂົ້າຍ້ອນວ່າມັກ organize ມັກຈັດແຈງ ມັກໂນ້ນມັກນັ້ນ ແຕ່ວ່າບໍ່ໄດ້ຮູ້ເລີຍວ່າເຮັດອັນນີ້ແລ້ວມັນຊ່ວຍໃຜໄດ້ແດ່ ກໍເລີຍໄປເຂົ້າ. ຈຸດເລີ່ມຕົ້ນ ແລ້ວຫຼັງຈາກເຂົ້າແລ້ວເນາະ ກໍເລີຍມາຮູ້ວ່າ ອໍ ໂອເຄ ວຽກ volunteer ເປັນສິ່ງທີ່ດີ ເຮົາເຮັດໄດ້ ເຮົາເຮັດໄດ້ ຫຼັງຈາກນັ້ນກໍເລີ່ມມາເລື້ອຍໆ ຄັນຊິເລົ່ານີ້ກໍຍາວ. ໂດຍ ບໍ່ ແຕ່ວ່າສະຫຼຸບມາແລ້ວເນາະ ເນາະ ເພາະວ່າແອັບເປິ້ນກໍບໍ່ແມ່ນວ່າ ອຸ້ຍ ແບບເກີດມາແລ້ວຮູ້ເລີຍ. ແມ່ນ. ຄົນສ່ວນໃຫຍ່ກໍຈະແບບຜ່ານປະສົບການກ່ອນ ແລ້ວເຮົາຈຶ່ງແບບວ່າມາເຮັດໃນສິ່ງທີ່ຕົວເອງເຮັດປັດຈຸບັນ ຄືເພິ່ນເວົ້າຫັ້ນນະວ່າ ເຮັດ organize ມັນທຳອິດນີ້ວ່າມາມັກ organize ຊື່ໆ ແລ້ວມັນຈຶ່ງມາ introduce ເພິ່ນໃຫ້ຮູ້ຈັກວ່າ ເຮີ້ຍ ອັນນີ້ແມ່ນງານເພື່ອສັງຄົມ ແລ້ວຈຶ່ງມາຮ່ວມນະ. ສະນັ້ນແລ້ວທຸກຄົນຫັ້ນນະ ແບບລອງເບິ່ງ ເຮັດຫຍັງນະ ເຮົາກໍລອງ ລອງເບິ່ງກ່ອນ ຖືກ ເພາະວ່າມັນເປັນສິ່ງທີ່ວ່າເຮົາເຮັດແລ້ວມັນເປັນສິ່ງທີ່ດີ ເປັນສິ່ງທີ່ວ່າບໍ່ທຳຮ້າຍໃຜ ກໍຄືວ່າເຮົາຄິດຈະເຮັດນະ ເຮົາລອງໄປກ່ອນ ຖ້າມັນຍັງຄົ້ນຫາຕົວເອງບໍ່ໄດ້ລະ ມັນຫາກຊິ ມັນຫາກຊິມາລະຫວ່າງທາງທີ່ເຮົາລອງ. ບາງເທື່ອເນາະ ເຮົາຄິດວ່າ ສົມມຸດວ່າເຮົາມັກ ຄືວ່າເຮົາມີແບບຢາກເປັນ lawyer ແຮງເປັນ lawyer ແບບນັ້ນ ໄດ້ໄປສຶກສາແທ້ໆ ບໍ່ແມ່ນເຮົາ ແລ້ວມັນຈະມີອັນຄຳວ່າ ດ້ວຍຄວາມທີ່ວ່າ lawyer ມັນຈະມີສາຍໜຶ່ງທີ່ເຮົາມາຕ້ອງຫາ ຄືສາຍນັ້ນ ສາຍນີ້ແມ່ນເຮົາ ຄ້າຍໆວ່າເຮົາຈະຮູ້ສິ່ງທີ່ເຮົາຕ້ອງການລະຫວ່າງທີ່ເຮົາໄປຫາຈຸດໆນັ້ນ. ຂໍແຊໄປສັ້ນໆເລີຍ. ໂອເຄ ອັນນີ້ຮຽນ finance ບໍ່ໄດ້ມັກດອກ ແຕ່ວ່າພໍ່ແມ່ເລືອກໃຫ້ຮຽນ ຕອນນັ້ນເຮົາບໍ່ສຶກສາເດ້ ເຮົາບໍ່ເກັ່ງ ແລ້ວເຮົາບໍ່ຮູ້ວ່າຕົວເອງຮຽນຫຍັງ ແລ້ວໄປຮຽນນຳຕາມທີ່ພໍ່ແມ່ບອກວ່າຮຽນ finance ຊິຈົບ. ບາດນີ້ບັງເອີນຄວາມໂຊກດີ ປີສຸດທ້າຍນະ ເຂົາເຈົ້າແມ່ນມີວິຊາ marketing ກໍເລີຍວ່າ ເຮີ້ຍ ຕົວນີ້ແຫຼະແມ່ນ ແລ້ວ finance ນະບໍ່ແມ່ນ ແລ້ວນາງນີ້ນະ ຈຶ່ງມາສາຍນີ້ ກໍຄືກັນກັບແອັບເປິ້ນ ແມ່ນ ມັນບາງເທື່ອມັນຢູ່ໃນລະຫວ່າງທາງ ແມ່ນບໍ່? ມັນຢູ່ໃນລະຫວ່າງທາງອີ່ຫຼີ. ບາງຄົນກໍ ຄືອັນນີ້ນະ ຄັນຊິເວົ້າແລ້ວແມ່ນມັກ ມີຫຼາຍສິ່ງຫຼາຍຢ່າງທີ່ມັກ ແລ້ວກໍຢາກເຮັດ ຫຼາຍອັນແຮງ ຫຼາຍຄວາມສົນໃຈແຮງ ແລ້ວບໍ່ຮູ້ ບາງຄັ້ງນະ ບາງເທື່ອກໍຫາຈຸດທີ່ວ່າໂຟກັສບໍ່ໄດ້ ແລະ ເສຍສູນໄປຄືກັນ. ແຕ່ວ່າອັນນ່າ ອັນນີ້ດຽວສະຫຼຸບງ່າຍໆກໍຄື ສົມມຸດວ່າເວລາທີ່ເຮົາເລືອກເຮັດອີ່ຫຍັງສັກຢ່າງ ຄືອັນນີ້ປ່ອຍໄປໝົດເລີຍ ສົມມຸດວ່າມັກງານ volunteer ບໍ່ ເອົາຕົວເອງເຂົ້າໄປງານ volunteer ເລີຍ ແມ່ນ ແມ່ນ. ແລ້ວບັດນີ້ ແລ້ວງານຊ່ວຍເຫຼືອສັງຄົມ ບໍ່ແມ່ນງານ volunteer sorry ງານຊ່ວຍເຫຼືອສັງຄົມ ມັກເປັນ community work ແລ້ວບັດນີ້ລະຫວ່າງທີ່ເປັນ community work ນີ້ນະ ລະແມ່ນໂຕອັນແອບເປິ້ນນະ ພັດບໍ່ມັກໄປ ຄ້າຍໆວ່າອອກໄປເຂດນອກເມືອງເພື່ອໄປຊ່ວຍຄົນ ແຕ່ແອບເປິ້ນພັດມັກເຮັດອັນອື່ນ ຄືວ່າຄ້າຍໆວ່າເປັນການສ້າງ ເປັນການແບບວ່າ ມັນມີຫຼາຍວິທີ. ແມ່ນ ມີຫຼາຍວິທີເຮັດ ຄືສົມມຸດວ່າມັນຈະເປັນແບບວ່າເຮັດ ຈັດເປັນງານ talk ຂຶ້ນມາແທນບໍ່ ເພື່ອສ້າງ mindset mindset ໃຫ້ກັບຄົນ ຫຼືວ່າຊັ້ນກະອອກໄປເຮັດແບບວ່າເຮັດເປັນສື່ອອກມາ. ເປັນຫຍັງ ເປັນຫຍັງ ແລ້ວບັດນີ້ວ່າຊິແຊອັນໜຶ່ງ ແບບວ່າມັນອັນນັ້ນແຮງ ກໍຄືເຮັດ Skill Lounge ເນາະ ກັບໄປເຮັດ Skill Lounge ກ່ອນ ອັນນີ້ຢາກເຮັດເພາະວ່າຢາກສອນຄົນ ອັນນີ້ແມ່ນເລີຍ ຢາກສອນຄົນ ມັກສອນຄົນ ມັກສອນຄົນແທ້ໆ. ແລ້ວບັດນີ້ໃຫ້ສອນຄົນນະ ຕອນເຮັດໄປນະ ໄປເລີ່ມຈາກສອນພາສາອັງກິດກ່ອນ ເຮັດໄປແລ້ວບໍ່ແມ່ນ ບໍ່ໄດ້ມັກສອນຄົນ ແລ້ວບັດນີ້ມາສາຍທີສອງຄືຢາກມາເປັນຜູ້ໃຫ້ກຳລັງໃຈຄົນ ແລ້ວບັດນີ້ເຮັດໄປອີກໜ້ອຍໜຶ່ງ ບໍ່ແມ່ນ ມັນບໍ່ແມ່ນ ແມ່ນໆ. ແລ້ວບັດນີ້ຈຶ່ງມາຮູ້ ເຮັດໄປອີກ ຈຶ່ງມາຮູ້ວ່າຕົວເອງມັກຫຍັງ ຕົວເອງມັກເອົາອັນ ຄ້າຍໆວ່າໃຫ້ກຳລັງໃຈຄົນຫຼາຍກວ່າ ປ່ຽນຄວາມຄິດຂອງຄົນ ແບບວ່າ ຄືຈະບໍ່ໄດ້ແບບລັກສະນະບັງຄັບວ່າເຈົ້າຕ້ອງເຮັດໜຶ່ງ ສອງ ສາມ ສີ່ ແຕ່ຄ້າຍໆວ່າເອົາເລື່ອງຕົວເອງນະ ສິ່ງທີ່ຕົວເອງຮຽນຮູ້ນະໄປແຊໃຫ້ຄົນ ຄ້າຍໆວ່າສົມມຸດວ່າ ເອົາງ່າຍໆ ຄືສົມມຸດວ່າ ກ່ຽວກັບ attitude ວ່າພາບລັກເນາະ ອັນນີ້ມັນເນັ້ນແບບປັບບຸກຄະລິກກະພາບຄົນຊີ້ບໍ່ ນີ້ແຫຼະຄືແບບຊັດເຈນອອກມາລະຫວ່າງທີ່ເຮັດ. ເຮົາແບບຟັງແອັບເປິ້ນເວົ້າມາແລ້ວຮູ້ສຶກວ່າແບບສິ່ງທີ່ເຮັດນີ້ມັນແບບເລີ່ມແບບວ່າມັກ ແລ້ວກໍແບບ ແລ້ວກໍໃຫ້ເຕັມທີ່ເນາະ. ອັນນີ້ເຮົາຊິເອີ້ນວ່າເປັນ passion ໄດ້ບໍ່? ໂອ້ຍ ເອີ້ນວ່າເປັນ passion ໄດ້ເລີຍ ຄືທຸກຢ່າງທີ່ວ່າເຮັດຂຶ້ນມານີ້ເກີດຈາກ passion. Passion ໝາຍເຖິງຄວາມທີ່ເຮົາມັກ ຢາກເຮັດ ແລ້ວກໍຫຼົງໄຫຼ. ເພາະວ່າເລື່ອງ passion ມັນເປັນຫຍັງ ຄືວ່າເລື່ອງນີ້ຂຶ້ນມາ ເພາະວ່າສ່ວນໂຕແບບກໍເປັນໝູ່ກັນເນາະ ແລ້ວກໍເຄີຍໄດ້ຍິນເອື້ອຍເພິ່ນເວົ້າເນາະ ກໍຮູ້ສຶກວ່າລາວຈະໃຫ້ຄວາມສຳຄັນສຳລັບເລື່ອງນີ້ຫຼາຍ ສຳລັບຊີວິດລາວວ່າ passion ມັນເປັນສ່ວນໜຶ່ງ. ແອບເປິ້ນແບບຢາກເວົ້າເລື່ອງນີ້ບໍ່ວ່າ ເພິ່ນຄິດວ່າມັນສຳຄັນແບບໃດ passion ນີ້ນະ ຫຼືວ່າມັນມີຄວາມແຕກຕ່າງບໍ່? ຄັນສົມມຸດວ່າເຂົາໄປເຮັດຕົງເລື່ອງນີ້ ເຂົາບໍ່ມີ passion ເຂົາເຮັດໄດ້ບໍ່ ຫຼືຫຍັງຈັ່ງຊີ້ນະ ເພິ່ນມີ idea ອີ່ຫຍັງສຳລັບເລື່ອງນີ້ຈັ່ງໃດ? ຢາກບອກວ່າ ອັນນ່າ ບໍ່ຮູ້ວ່າຄົນອື່ນເນາະ ຈະເປັນຄືກັນບໍ່ ກໍຄືຄ້າຍໆແບບວ່າ ອັນນີ້ຈະເປັນຄົນທີ່ວ່າ admire ຫຼືວ່າໃສ່ໃຈ ຫຼືວ່ານັບຖື ແບບວ່າ ຄ້າຍໆແບບວ່າມີ value ໃຫ້ກັບ passion ກັບຄວາມຫຼົງໄຫຼແຮງ. ເພາະວ່າຫຍັງ? ຄືສົມມຸດວ່າເຮັດອັນໃດອັນໜຶ່ງ ຄືສົມມຸດວ່າເຮັດ Skill Lounge ເນາະ ຖ້າບໍ່ມີ passion ກ່ຽວກັບການ ຢາກສອນ ກໍຈະບໍ່ໄດ້ມາເວນີ້ເລີຍ. ແລ້ວບັດນີ້ກໍຄືອັນນີ້ໄປເຮັດວຽກໃນຝັ່ງສິ່ງແວດລ້ອມ ເຊິ່ງວ່າຖາມວ່າເປັນສິ່ງທີ່ມັນແມ່ນແພຊຊັນເຮົາບໍ່? ບໍ່ເລີຍ. ແລ້ວຫຼັງຈາກນັ້ນເຮົາຮູ້ສຶກຈັ່ງໃດ? ເຮົາຮູ້ສຶກວ່າ ເອ ເວລາເຮົາເຮັດລົງໄປແລ້ວ ມັນບໍ່ແມ່ນສິ່ງທີ່ເຮົາແບບຢາກຮູ້ ຢາກເຫັນ ຢາກສ້າງຫັ້ນນະ ເຂົ້າໃຈບໍ່? ແລ້ວກໍບໍ່ໄດ້ເກີດຄວາມສົງໄສ ບໍ່ໄດ້ຕໍ່ຍອດ ແລ້ວມັນເຮັດໃຫ້ວຽກຂອງເຮົາຫັ້ນນະ ເຮັດອອກມາບໍ່ໄດ້ດີ. ອັນນີ້ຈາກປະສົບການເລີຍ. ອັນຂໍພັກຕົວໜຶ່ງ ບໍ່ເຄີຍໄດ້ຍິນເລື່ອງນີ້ຈັກເທື່ອ ແຕ່ຮູ້ສຶກວ່າມັນຄລິກ ຕົວທີ່ເພິ່ນເວົ້າວ່າ ແພຊຊັນກັບຄວາມສົງໄສ. ເວລາເຮົາມີແພຊຊັນ ມັນຈະແບບຕໍ່ຍອດເລື່ອງຄວາມສົງໄສ ແລ້ວກໍຈະຄິວຣຽສໄປຕື່ມວ່າມັນຈະເປັນຈັ່ງໃດ ຈັ່ງໃດ ແລ້ວເຮົາຢາກເຮັດຕໍ່ໆເນາະ ຫາຕົວ ເຮົາຢາກເຮັດຕໍ່ໆ ຄືແບບມັນຈະເປັນໂຕອັນນັ້ນ drive ໂຕທີ່ວ່າເຮັດໃຫ້ເຮົາແບບໝົກໝຸ່ນຢາກເຮັດສິ່ງນັ້ນຫັ້ນນະ ຄືເໝືອນເອັນເນີຈີກ່ຽວກັບການເຮັດວຽກທີ່ວ່າບໍ່ມີເລີຍເນາະ ແຄ່ລາວເຮັດໃຫ້ເຮົາຮູ້ສຶກແບບເຮັດມັນອອກມາບໍ່ໄດ້ດີ. ແຕ່ກົງກັນຂ້າມ ມາສາຍທີ່ເຮົາແບບມັກ ມີແພຊຊັນຮ່ວມ ແລ້ວເຮົາໝົກໝຸ່ນນຳມັນໄດ້ ຄືສົມມຸດວ່າໄປສອນຄົນເນາະ ອັນນີ້ບອກເລີຍວ່າ ໃຫ້ນັ່ງສອນ ຫຼືວ່າເຮັດຫຍັງກໍຢ່າ ໃຫ້ຢູ່ໃນເວີກຊັອບ ອັນນ່າ ມີຄວາມສຸກ ເຮັດໄດ້ 8 ຊົ່ວໂມງ 12 ຊົ່ວໂມງ ລືມໂລກໄປເລີຍ ລືມສະພາບແວດລ້ອມທາງນອກໄປເລີຍ ເວລາໄດ້ເປັນຄົນທີ່ເຂົ້າໄປໃນງານ ເພາະວ່າສອນແບບນີ້ ເຂົ້າໄປໃນງານເປັນຄຸກຄີຢູ່ກັບຄົນ. ສະຫຼຸບຄືເພິ່ນເວົ້າຫັ້ນ ເພິ່ນຢາກເວົ້າວ່າ ແພຊຊັນນີ້ນະ ເວລາເຮົາເຮັດອັນໃດອັນໜຶ່ງເນາະ ຖ້າເຮົາບໍ່ມີແພຊຊັນໃນສິ່ງນັ້ນ ຖາມວ່າເຮັດໄດ້ບໍ່? ກໍເຮັດໄດ້ ເຮັດໄດ້ ເຮັດໄດ້ ເພາະວ່າເຮົາມີຄວາມສາມາດເນາະ ເຮົາພະຍາຍາມເຮັດກໍໄດ້ ແຕ່ວ່າມັນບໍ່ທໍ່ກັບສິ່ງທີ່ວ່າເຮົາຈະເຮັດແລ້ວເຮົາມີແພຊຊັນ ຣີຊອລມັນຈະຕ່າງ ຖືກ ຕ່າງ ຕ່າງແຮງທີ່ເຮັດອອກມາບໍ່ໄດ້ດີ ເຮົາຮູ້ສຶກບໍ່ດີນຳມັນ ຊ່ວຍເຮົາໄດ້ ລືມແຊ ດີໆ ຂໍແຊກ່ອນ ໄດ້ ກໍຄື ອັນເວົ້າເຖິງເລື່ອງອັນຊ່ວຍສັງຄົມ ແບບວໍລັນເທຍກ່ອນເນາະ ເຮົາເຮັດດ້ວຍແພຊຊັນຫັ້ນນະ ແລ້ວບັດນີ້ມັນຈະມີສຽງຄົນອ້ອມຂ້າງແບບວ່າ ດ້ານລົມມາຫາເຮົາ ແບບວ່າເຮັດຫຍັງ ແມ່ນ ໃນລະຫວ່າງນັ້ນວ່າເຮັດຫຍັງ ເຮົາບັ່ນທອນຈິດໃຈວ່າເຮັດຫຍັງ ໃຜໄດ້ ເຮັດແລ້ວໂຕເອງ ໂຕເຮົາໄດ້ອີ່ຫຍັງ ບໍ່ເຫັນມັນຊິມີປະໂຫຍດອີ່ຫຍັງ ຈະເຮັດມາຈະແບບການປ່ຽນແປງກໍມີແຕ່ນິດ ໆໜ້ອຍໆ ແມ່ນ ແລ້ວບັດນີ້ຖ້າ ແລ້ວບັດແພຊຊັນນະ ທີ່ວ່າບໍ່ຫາຍ ເພາະວ່າຫຍັງ ມັນເປັນເກາະປ້ອງກັນໃຫ້ເຮົາ ໃນການແບບວ່າອອກຈາກສຽງລົບກວນພວກນີ້ນະ ມັນເອີ້ນວ່າອິນເຕີເຟີເຣນສ໌ ສຽງລົບກວນພວກນີ້ ເຂົ້າໄປ ມາເລີຍ ເອົາໃໝ່ ໜຶ່ງ ສອງ ສາມ ອິນເຕີເຟີເຣນສ໌ ອິນເຕີເຟີເຣນສ໌ ຄືແບບຈະເປັນເກາະປ້ອງກັນແບບເຮົາ ໂຕເຮົາເອງເນາະ ຈາກແບບວ່າສຽງລົບກວນຕ່າງໆ ບໍ່ໃຫ້ເຮົາບັ່ນທອນຈິດໃຈໃນສິ່ງທີ່ເຮັດ ແຕ່ວ່າກົງກັນຂ້າມ ວຽກ ຖ້າເຮົາໄດ້ເຮັດວຽກທີ່ວ່າບໍ່ມີແພຊຊັນຮ່ວມ ແລ້ວແຮ່ງໄປໄດ້ຍິນສຽງລົບກວນແບບນີ້ ກຳລັງໃຈ ເອັນເນີຈີເຮົາໝົດໄປເລີຍ ຫາຍໄປເລີຍ. ເພາະວ່າມັນຄືວ່າມັນບໍ່ມີເກາະປ້ອງກັນ ເຮົາເອງ ເວົ້າງ່າຍໆຊະ ເຮົາຍັງບໍ່ຮູ້ເຮົາເຮັດຫຍັງ ເຮົາອາດຈະຮູ້ຢູ່ ແຕ່ມັນບໍ່ເລິກ ແລ້ວມັນຈະແບບວ່າ ເວລາຄົນມາເວົ້າ ຄືເຮົາກໍຈະແບບ ເນາະ ຈັ່ງຊີ້ນະ ສະນັ້ນແລ້ວກໍ ສຳຄັນ ສຳຄັນ ນັ້ນກໍຄືຝາກໄວ້ເນາະ ບໍ່ວ່າຈະເປັນການເຮັດວຽກ ຫຼືວ່າຈະເຮັດຫຍັງກໍຕາມ ຖ້າສົມມຸດວ່າເຮົາສາມາດຫາໄດ້ວ່າມັນເປັນແພຊຊັນເຮົາ ຖືເປັນຄວາມໂຊກດີ ແລ້ວແມ່ນບຸກເລີຍ ແຕ່ວ່າກໍເຂົ້າໃຈວ່າຫຼາຍໆຄົນບາງເທື່ອກໍຍັງຢູ່ໃນຊ່ວງຄົ້ນຫາ ບໍ່ຮູ້ກໍໄປລອງ ໄປລອງ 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 ບໍ່ເສຍຫາຍ. ທີ່ຈິງຕ້ອງເປີດໂອກາດໃຫ້ຕົວເອງຫຼາຍໆ ເນັ້ນໄປຫັ້ນແຫຼະ ຂໍ້ທີສາມ ອັນທີ່ເນັ້ນກໍຄືວ່າ ເຮົາໄປລອງ ເຮົາຄິດວ່າເຮົາມັກສິ່ງນີ້ແລ້ວ ໄປລອງແທ້ໆ ເອົາ ພັດບໍ່ແມ່ນ ແຕ່ວ່າເຮົາຈະເຈີສິ່ງທີ່ແມ່ນລະຫວ່າງທາງ ແຕ່ວ່າຜູ້ໃດທີ່ຮູ້ແພຊຊັນຂອງຕົວເອງແລ້ວ ແລ້ວໄປເຈີເລີຍ ລັກກີ້. Healthy Sepsis. ໃສ່ເລີຍກໍຈະຫຼາຍຄົນມາແຊເລື່ອງນີ້ ແລ້ວມີເລື່ອງໜຶ່ງ ອາດຈະເວົ້າໂດດມາແດ່ ແຕ່ວ່າມັນເປັນສິ່ງທີ່ວ່າແບບເຫັນໃນໂຕລາວຕັ້ງແຕ່ແບບເລີ່ມ ຕັ້ງແຕ່ເຫັນກັນ ເຈີກັນ ແລ້ວກໍເຊື່ອວ່າຄົນທີ່ຮູ້ຈັກລາວຈະຮູ້ສຶກຄືກັນ ຄືຄວາມໝັ້ນໃຈ. ເພິ່ນນີ້ຈະມີຄວາມໝັ້ນໃຈຫຼາຍ ບໍ່ເຊື່ອເບິ່ງກໍໄດ້ ບອກເມື່ອກີ້ນີ້ບອກວ່າ ລາວຈະເຈັບຄໍ ເຈັບຄໍເດ້ ອັນນີ້ເຈັບຄໍຂອງແທ້ ບໍ່ແມ່ນຫຍັງໃດເວົ້າຫຼາຍໃດ ບິດຄໍຈົນເຈັບຄໍ ສະບັດຜົມ. ກໍຄືເລື່ອງເພິ່ນເນາະ ລາວຈະເປັນຄົນທີ່ມີຄວາມໝັ້ນໃຈ ແຕ່ວ່າຄວາມໝັ້ນໃຈໃນນີ້ ເຮັດລາວເຊື່ອວ່າມັນມາແຕ່ທາງໃນ ເພາະວ່າຄວາມໝັ້ນໃຈນະ ບາງຄັ້ງນະ ເຮົາຕ້ອງເຟກເອົາ ກະດີບໍ່ດີ ເພາະວ່າມັນເປັນຈຸດເລີ່ມຕົ້ນ ແບບວ່າ ເຄີຍໄດ້ຍິນບໍ່ ຄຳວ່າເຂົາເຈົ້າວ່າ fake it until you make it ກໍຄືວ່າ ກໍເຮັດໄປກ່ອນ ແລ້ວແຕ່ມັນກໍສ້າງ ຄືການເຮົານັ່ງຢູ່ ເຮົາເຮັດຫຍັງເຮົາໝັ້ນໃຈ ເຮົາກໍໝັ້ນໃຈ ແຕ່ມັນຈະບໍ່ເປີມາເນັນ ມັນຈະບໍ່ໝັ້ນຄົງ ຖ້າວ່າມັນມາຈາກທາງໃນທີ່ເຮົາເຂົ້າໃຈອີ່ຫຼີວ່າ ເປັນຫຍັງເຮົາຈຶ່ງໝັ້ນໃຈ ແລ້ວມັນຈະແບບອອກມາ ແລ້ວເລື່ອງນັ້ນມັນເຊລເລີຟກ່ຽວບໍ່? ກ່ຽວ ກ່ຽວແຮງ ຮັກຕົວເອງ ຮັກຕົວເອງໃນທີ່ນີ້ບໍ່ໄດ້ໝາຍເຖິງວ່າເຫັນແກ່ຕົວ ຫຼາຍໆຄົນຈະເຂົ້າໃຈຄຳວ່າຮັກຕົວເອງ ຄືເອົາຕົວເອງມາກ່ອນ ບໍ່ສົນຄົນອ້ອມຂ້າງເລີຍ. ແຕ່ວ່າຮັກຕົວເອງນີ້ໝາຍເຖິງວ່າການທີ່ວ່າເຮົາສົ່ງເມັດເຊັດທາງບວກ ເຂົ້າໄປ ອອກມາຈາກ ອາດຈະເປັນສົ່ງເຂົ້າທາງໃນ ຫຼືວ່າສົ່ງແຕ່ທາງໃນອອກມາທາງນອກເຮົາກໍໄດ້. ແມ່ນເຮົາເຈີເລື່ອງລົບໆ ຊິຄືເອື້ອຍນີ້ຖືກເອື້ອຍຫຼາຍ ກ່ຽວກັບເລື່ອງຫຸ່ນ ເລື່ອງສະລີລະ appearance ແລ້ວບັດນີ້ຖາມວ່ານ້ອຍບໍ່ ກໍມີຊ່ວງທີ່ນ້ອຍ ມີຢູ່ແລ້ວ. ແລ້ວບັດນີ້ນ້ອຍ ຊ່ວງໜຶ່ງນ້ອຍຫຼາຍໆເນາະ ເພາະວ່າແບບບາງຄັ້ງໝູ່ກໍເຍີ້ຍໄປຊື່ໆ ນີ້ກໍບໍ່ຄຽດໝູ່ ແຕ່ວ່າບາງຄັ້ງແບບວ່າກໍເກີນໄປ ຄຳອັນຖືກເວົ້າເກີນໄປກໍມີ. ແລ້ວບັດນີ້ຖາມວ່າສົນແຄບໍ່ ກໍຊິວ່າໃຫ້ແຄກໍແຄແດ່ ບໍ່ແຄແດ່ ແຕ່ວ່າກໍແບບວ່າຟັງແລ້ວມັນຮູ້ສຶກແບບ ເອະ ດູເກີນໄປ. ເປັນຫຍັງຄືເວົ້າ ແລ້ວມັນຈະມີຄຳຖາມວ່າ ເຮີ້ຍ ຍັງເວົ້າເລື່ອງນີ້ຢູ່ ປະມານນີ້. ແຕ່ວ່າຊິໄປໃຫ້ເຂົາເຈົ້າຄຽດ ເຮົາຊິຄຽດບໍ່ ເພາະວ່າຢາກຮູ້ແລ້ວວ່າເຮົາມີ ຄືເພິ່ນເວົ້າວ່າເຮົາມີທາງໃນມາແລ້ວ ເຮົາຮູ້ຕົວເອງອະ ວ່າເຮົາແບບ ແມ່ນ ແລ້ວເຮົາຈະແບບວ່າບໍ່ໄດ້ຄຽດທີ່ວ່າເຮົາເວົ້າໃຫ້ຂ້ອຍ ແຕ່ວ່າເຮົາຊິຄຽດຢູ່ທີ່ວ່າ ເຮີ້ຍ ເປັນຫຍັງຄືຍັງ repeat and repeat and repeat ອັນນັ້ນ. ແລ້ວອັນນີ້ບັງເອີນວ່າເປັນຄົນທີ່ແບບວ່າອິນຊະ ອິນກັບ ຄ້າຍໆວ່າຈັ່ງໃດ ມັກຮັບເມັດເຊັດດີໆເຂົ້າໂຕເນາະ. ແລ້ວບັດນີ້ກໍ encourage ຕົວເອງ ສ້າງກຳລັງໃຈໃຫ້ຕົວເອງ ຄິດຕະຫຼອດວ່າ ໂອເຄ ເຮົາຕ້ອງຮູ້ວ່າເຮົາມີຄຸນຄ່າອີ່ຫຍັງ ຕ້ອງແບບວ່າຫຼາຍໆເລື່ອງ ສົມມຸດເຮົາອາດຈະຫຸ່ນແບບຈັ່ງຊີ້ ແຕ່ວ່າຫາຮູ້ໄໝວ່າຫຸ່ນຈັ່ງຊີ້ແມ່ນມີຮູບ ມີຊວດຊົງ ເຊັກຊີ ເກຣຍກຣາດ ເນາະ ປະມານນີ້ນະ. ເພາະສະນັ້ນເຮົາຄິດດ້ານບວກຂອງ ດ້ານລົບຂອງເຮົາກໍໄດ້. ແລ້ວບັດນີ້ ປັດຈຸບັນນີ້ຄືແບບວ່າ ໂຊບສິ່ງນີ້ດ້ວຍກັນທີ່ວ່າ ຄຳເວົ້າຂອງຄົນອື່ນນະ ເຮັດຫຍັງບໍ່ໄດ້ເລີຍ. ແມ່ນ ບໍ່ໄດ້ເລີຍ ບໍ່ໄດ້ແລ້ວອີ່ຫຼີ. ເພາະວ່າເຮົາກໍກຳບັງ ຫຼືວ່າເປັນເກາະຂອງແຟຊັນ ອັນນີ້ກໍເປັນເກາະຂອງຄວາມໝັ້ນໃຈ ຄວາມໝັ້ນໃຈ ຫຼືວ່າຄວາມຮັກຕົວເອງ. ແມ່ນ ເພາະວ່າໃຜຊິມາເວົ້າຫຍັງກໍບໍ່ມີຫຍັງລະ ເພາະວ່າຄ້າຍໆວ່າເຮົາຢູ່ເໜືອ ແມ່ນ ເຮົາມີຍ້ອນ ຈິດໃຈມັນຫຍັງ ຄືມັນບໍ່ແມ່ນວ່າ ອໍ ຄິດອອກແລ້ວ ມັນບໍ່ແມ່ນວ່າ ອັນ ເຮົາຮັກຕົວເອງ ມັນຈະເປັນຄ້າຍໆແບບວ່າ ຈິດໃຈຂອງເຮົາເຂັ້ມແຂງ. ໂດຍ ເຮົາຮູ້ຄຸນຄ່າຕົວເອງເນາະ ແລ້ວເຮົາກໍສ້າງມັນ. ແມ່ນໆ ຕົງນີ້ເນາະ ຝາກໄວ້ ແລ້ວກໍຄິດວ່າແບບ ເຂົາຄິດວ່າຫຼາຍໆຄົນນີ້ກໍຄືຊິຍັງມີບັນຫາຢູ່ ເລື່ອງຂອງການບໍ່ໝັ້ນໃຈໃນການສະແດງອອກ ແລ້ວໃນວັນນັ້ນກໍຄືວ່າມີການບັ່ນທອນຈິດໃຈເວລາທີ່ວ່າຖືກຈັດ ຖືກຈັດ. ແມ່ນໆ ອັນນີ້ຂໍຍົກຕົວຢ່າງສູ່ຟັງ ໄປໄດ້ຍິນ ຄົນບໍ່ແມ່ນຮູ້ ຄົນໄດ້ຍິນດອກ ແຕ່ວ່າເຫັນດ້ວຍຕົວເອງນີ້ແຫຼະ. ຄືເວລາທີ່ອັນນີ້ມັກໄປບ່ອນນັ້ນບ່ອນນີ້ ເຂົ້າຮ່ວມນັ້ນເຂົ້າຮ່ວມນີ້ ອີເວັນຫຼາຍໆອັນເນາະ ທັງປາຕີ້ແດ່ ແລ້ວກະເລື່ອງອັນນັ້ນມີປະໂຫຍດ ມີສາລະແດ່. ແລ້ວມີ ອັນນີ້ຂໍເລົ່າເປັນນິທານ ມີຜູ້ຍິງສອງຄົນ ຜູ້ໜຶ່ງນະ ປ້າ ຮູບຮ່າງງາມ ແບບວ່າເຂົ້າຂັ້ນແບບວ່າຖືກບັນທັດຖານຂອງຢູ່ບ້ານເຮົາ ເປັນທີ່ນິຍົມ ງາມ. ແລ້ວອີກຄົນໜຶ່ງນະ ທຳມະດາ ທຳມະດາ ແລ້ວແບບບໍ່ໄດ້ມີອີ່ຫຍັງແຕກຕ່າງເລີຍ ເບິ່ງທຳອິດ ແຕ່ມັນຈະມີຈຸດແຕກຕ່າງກັນຈັ່ງຊີ້ ແລ້ວຜູ້ທີ່ງາມຫັ້ນນະ ອັນນີ້ຂ້ອຍຄິດວ່າ ເອະ ເປັນຫຍັງຄືບໍ່ມີອໍຣາຫຍັງອອກມາເລີຍ ແຕ່ກົງກັນຂ້າມອີກຄົນໜຶ່ງນະ ລາວຈະແບບມີສະເໜ່ ມີອໍຣາອອກມາ ເພາະວ່າຫຍັງ ແມ່ນ ລາວມີຄວາມໝັ້ນໃຈ ຄືສົມມຸດວ່າເຮົາແບບ ຄົນນັ້ນຄົນງາມໆ ຊິຄືບໍ່ແມ່ນຄົນງາມໆ ຄືຄົນທີ່ວ່າຄົນສ່ວນຫຼາຍຄິດວ່າຈັ່ງຊີ້ແຫຼະ ງາມ ແຕ່ວ່າສົມມຸດວ່າງາມ ແຕ່ວ່າເຮັດບຸກຄະລິກແບບຂີ້ອາຍ ເວົ້າຫຍັງ ບໍ່ກ້າເວົ້າໃນສິ່ງທີ່ ບໍ່ກ້າສະແດງອອກ ແມ່ນ ແຕ່ວ່າກັບອີກຄົນໜຶ່ງທີ່ແບບມາດ້ວຍຄວາມໝັ້ນໃຈ ເຊື່ອໝັ້ນໃນທຸກຄຳເວົ້າ ເວລາເວົ້າອອກໄປ ຄົນຄົນນັ້ນນະ ປ້າ ໂຄດມີສະເໜ່ເລີຍ ແລ້ວແບບມັນຕ່າງອີ່ຫຼີ ມັນຄ້າຍໆ ມັນເປັນຫຍັງເກາະ timeless beauty ຄືມັນອອກມາຈາກທາງໃນໝົດແລ້ວ ມັນເປັນປະມານທີ່ແບບຕະຫຼອດການ. ປະກວດ Miss Universe ເອົາມົ້ງມາ Miss Universe ຢ່າງຕອນນີ້ ປັດຈຸບັນຄືກູເຍອະເປັນປະກວດບຸນຊ້າງຢູ່ເນາະຕອນນີ້ ແຕ່ບໍ່ເປັນຫຍັງ ບໍ່ເປັນຫຍັງ ບໍ່ເປັນຫຍັງ. ຊ້າງເປັນ Queen of the Jungle ເດ້. ແມ່ນນະ. ນັ້ນແຫຼະ ນີ້ແຫຼະຄວາມແຕກຕ່າງລະຫວ່າງເປັນຫຍັງ self confidence ຫຼືວ່າຄວາມໝັ້ນໃຈຈຶ່ງສຳຄັນກັບບຸກຄະລິກ. ໂດຍ ແມ່ນ ເຂົາເຄີຍໄດ້ຍິນ ຄັນນັ້ນເຂົາຊິແບບ define ເລີຍວ່າ ສຳລັບເຂົານະ ຜູ້ຍິງທີ່ງາມຫັ້ນນະ ອາດຈະເປັນສອງອັນ ຄືໜຶ່ງ ງາມດ້ວຍຄວາມທີ່ວ່າໝັ້ນໃຈ ແມ່ນ ເພາະວ່າເວລາເຮົາມີຄວາມໝັ້ນໃຈ ເຮົາຈະມີສະເໜ່ຫຼາຍ ແລ້ວງາມເລີຍ. ສອງ ແມ່ນຄວາມທີ່ວ່າມີຄວາມຄຶດຫວັງ ແລະ ຈິດໃຈດີ ແມ່ນ ເພາະວ່າສອງສິ່ງນີ້ນະ ເວລາມັນອອກມານະ ທັງເປັນຄົນທີ່ບວກ ແລະ ກໍເປັນຄົນທີ່ແບບມີຄວາມໝັ້ນໃຈ ແບບ ບອກເລີຍວ່າມອງ ຕາຍ ຜູ້ຊາຍຕາຍ ແມ່ນບໍ່? ແມ່ນ ຫັ້ນແຫຼະ. ທີ່ເຮົາເວົ້າມາເບີສອງນີ້ກໍແມ່ນເປັນ quality ເປັນ quality ຂອງເຮົາ ແມ່ນ. ແລ້ວມີແຟນບໍ່? ບໍ່ ໂສດ. ເພາະວ່າຫຍັງ? ໄມ້ບັນທັດກວ້າງເກີນ. ຄືຝາກໄວ້ຄົນຫຼາຍໆຄົນຄືມັກແບບວ່າເອົາ ຄ້າຍໆວ່າເອົາບັນທັດຖານ ໄມ້ບັນທັດຂອງຄົນອື່ນມາວັດຕົວເອງ ເຮົາເປັນຢູ່ຕະຫຼອດ ຢ່າງເຊັ່ນ ສົມມຸດວ່າເຮົາໃຫ້ ບໍ່ໃຫ້ດູຖູກຕົວເອງ. ແມ່ນ ອັນນີ້ສຳຄັນເນາະ ແມ່ນບໍ່ເດ້? ບໍ່ໃຫ້ດູຖູກຕົວເອງ ໃຫ້ສະຕິປັນຍາ ຄືເຮົາຕ້ອງເຊື່ອໝັ້ນໃນຕົວເອງ. ເລື່ອງທີ່ ນະ ເວົ້າແທ້ໃດ໋ ເວົ້າຈັ່ງໃດກໍບໍ່ຈົບ ມີແຕ່ເວົ້າເລື່ອງຄວາມໝັ້ນໃຈ ແຕ່ວ່າຄືວ່າແບບເຮົາຊິມີງານບໍ່ ເຮົາຊິໄປເວົ້າເລື່ອງນີ້ຫຼາຍຂຶ້ນບໍ່ ເຮັດຈັ່ງໃດ? ຖ້າສົມມຸດວ່າ ຊິວ່າຈັ່ງໃດ ທີ່ຈິງຢາກອຸບໄວ້ໄດ້ ແຕ່ວ່າມາຮອດນີ້ແລ້ວອຸບບໍ່ໄດ້ດອກ. ແມ່ນ ທີ່ຈິງຢາກໄປຟັງຕື່ມຈາກເອື້ອຍເພິ່ນ ເພິ່ນຈະໄປເວົ້າເລື່ອງຂອງຄວາມໝັ້ນໃຈ. ຈະມີງານໃໝ່ໆນີ້ ຢູ່ໃສ ຢູ່ໃສ ຢູ່ໃສ? ອຸ້ຍ ບອກໄດ້ບໍ່ນີ້? ບອກໄດ້ບໍ່? ໂດຍ ງານຕົວນີ້ເນາະ ແມ່ນຈະຈັດຂຶ້ນຢູ່ທີ່ສູນອາເມລິກາ ທາດດຳ ທາດດຳ ກໍຄືຈະແມ່ນທ້າຍເດືອນນີ້ ວັນທີ 30 ແລ້ວເພິ່ນກໍຈະອອກມາແລ້ວ ຕອນນີ້ເພິ່ນຈະໃຫ້ເຮັດການ register ເນາະ ຫຼືວ່າການລົງທະບຽນ ກໍແມ່ນຢາກໃຫ້ລົງທະບຽນ ເພາະມັນເປັນວັນເສົາເນາະ ວັນເສົາແລ້ວ ຕອນບ່າຍທຸກຄົນມາ ໂດຍ ເພາະວ່າຢ້ານຄົນຫຼາຍ ສະນັ້ນກໍຄືແບບວ່າ register ກ່ອນ ລົງທະບຽນກ່ອນ ແລ້ວເຮົາໄປໂອ້ລົມໄປຟັງນຳກັນ ແລ້ວແບບຄັນຮອດມື້ນັ້ນ ມີຄຳຖາມມື້ນີ້ນະ ຈົດໄວ້ເລີຍ ແລ້ວສາມາດໄປຖາມເອື້ອຍເພິ່ນໄດ້ ອັນນີ້ກໍຊິມີສ່ວນຮ່ວມນຳເນາະ ແຕ່ວ່າເຮົາຈະມາລົມກັນ ລົມກັນວ່າເປັນແນວໃດ ແຕ່ວ່າຂອງເອື້ອຍລິຕ້ານີ້ກໍຂາດ ເພາະວ່າເຂົາຈະມາແຊ ກໍຄືເຮົາເວົ້າທີ່ແຫຼະ ເລື່ອງຂອງການທີ່ວ່າ ການວິຈານ ການເຍີ້ຍຕ່າງໆ ເລື່ອງນີ້ ມາເບິ່ງກັນວ່າເຮົາຈະໃຊ້ຄວາມໝັ້ນໃຈເຮົາມາຈັດການກັບ ໂດຍ ຄຳວິຈານນີ້ແນວໃດ. ໃຫ້ເຂົາເຈົ້າໄປ ໃຫ້ເຂົາເຈົ້າໄປ. ໂອເຄ ໂອເຄ. ໂດຍ ມາຮອດຕອນນີ້ ມັນກໍມາຮອດຕອນທີ່ວ່າເຮົາຈະຕ້ອງຫຼິ້ນເກມ ເປີດ ເກມຫຍັງ? ປົກກະຕິແຂກຮັບເຊີນຈະເປັນຄົນຖືກ ເອື້ອຍລິຕ້າ ເຊີນຜູ້ຮ່ວມເກມອີກຄົນໜຶ່ງເຂົ້າມາແດ່. ເຢ້ ໂອເຄ ມີແຂກຕ່າງດ້າວຕ່າງເມືອງເອົາແມ່ ໄປຢູ່ພຸ້ນ ມານີ້ເລີຍ ເອື້ອຍເປັນຄົນແບບ ເອົາໂຈດໃຫ້ເອື້ອຍລິຕ້າ. ກ່ອນທີ່ຈະຫຼິ້ນເກມນີ້ນະ ເປັນຫຍັງ ເພາະວ່າລົມກັບເອື້ອຍແອັບເປິ້ນ ແລ້ວລາວເວົ້າວ່າເລື່ອງ communication ນະ ເປັນເລື່ອງທີ່ສຳຄັນຫຼາຍ ເພາະວ່າເຮົາຈະຕ້ອງໄດ້ deliver message ຫຼືວ່າສິ່ງທີ່ເຮົາຢາກໃຫ້ເຂົາເຈົ້າຮູ້ຫັ້ນນະ ເຮົາຈະຕ້ອງໄດ້ມີວິທີ ບໍ່ແມ່ນວ່າເຮົາຊິແບບ deliver ໃນວິທີດຽວ ເຮົາຕ້ອງໄດ້ເບິ່ງອີກວ່າເຮົາຊິລົມເລື່ອງນີ້ ເຮົາຊິຖ່າຍທອດແນວໃດ ແລ້ວເຮົາຊິລົມກັບຜູ້ນີ້ ເຮົາຊິຖ່າຍທອດແນວໃດ ໃນເວລາສ່ຳນີ້ ເຮົາຊິຖ່າຍທອດແນວໃດ. ກົດດັນເອື້ອຍແອັບເປິ້ນແລ້ວ ກົດດັນຫຍັງ ຜູ້ໃດຈະເປັນຜູ້ກົດດັນລະຫວ່າງນີ້ ລິຕ້າ ຫຼືວ່າເອື້ອຍ? ເພາະວ່າເຮົາກໍເລີຍແບບວ່າ ຄິດວ່າເກມນີ້ມາພິສູດເອື້ອຍແອັບເປິ້ນເບິ່ງວ່າເອື້ອຍແອັບເປິ້ນນີ້ລາວຊິຖ່າຍທອດໄດ້ແທ້ບໍ່ເນາະ. ແລ້ວເຮົາກໍໄດ້ນ້ອງເມທີ່ວ່າເຂົ້າມາໃນຊ່ວງນີ້ເນາະ. ເອົາເລີຍບໍ່ ເອົາເລີຍບໍ່ ຕື່ນເຕັ້ນແລ້ວ ຢາກຮູ້ຄືກັນວ່າທັກສະການສື່ສານຂອງຕົວເອງເປັນແນວໃດ. ດຽວມັນຕ້ອງມີຄົນຈັບເວລາ ເມວ່າຈະຈັບເວລາ ເມຈັບເວລາຊະ. ເອົາເທົ່າໃດ? ໂອເຄ 3 ວິ. 3 ວິ ໂອເຄ. ມັນຍັງເວົ້າບໍ່ຈົບຊ້ຳ. ເອົາທີ່ຊະ ໃຊ້ body language ໄດ້ບໍ່? ໂອ້ ໂອເຄ ໄດ້ ໄດ້ບໍ່? ມັນເປັນວິທີສື່ສານອີກແບບໜຶ່ງໄດ໋ ທີ່ຈິງມັນເປັນວິທີສື່ສານທີ່ສຳຄັນເລີຍເນາະ body language. ມັນການແຂ່ງກັນເນາະ ມັນເປັນການເປັນທີມເວີກ ເປັນທີມເວີກ ເປັນທີມເວີກ ບໍ່ຮູ້ວ່າເຮົາຊິເຮັດວຽກຊ່ວຍ ກັນໄດ້ບໍ່ ແລະ ອີກຢ່າງໜຶ່ງມາເທສວ່າທີມ communication ເຮົານີ້ ຊິໄດ້ບໍ່ ກ່ອນທີ່ເຮົາຈະໄປເຈີກັນຢູ່ເວີກຊັອບ. ດຽວ ໃຊ່ communication ເນາະ ເອົາແຕ່ພາສາ 10 ວິ. ວ້າວ ໂຄດຍາກເລີຍ ດຽວເດີ ໄປຄິດກັນເລີຍ 30 ວິຊະ 30 ວິລະກັນ. ຄືແບບເຂົາມາມັນໂຫດ ມັນຊິມາຊ່ວຍໄປມັນໂຫດ. ໂຫດເປັນຫຍັງ? ເອົາກະຕິກາ ກະຕິກາ ກະຕິກາ ເຮັດຫຍັງແດ່? ໂອເຄ ເຮົາຈະມາທວຍຄຳສັບ ແຕ່ຫ້າມບອກຄຳ ກໍຄືຈະໃຊ້ແຕ່ body language body language ຈະເຊື່ອໝາກເອລິຕ້າ. ໂອ້ ແຕ່ບໍ່ເຊື່ອເລີຍເນາະ ເລື່ອງແຮງແບບ ເລື່ອງແບບຄວາມຮູ້ຮອບໂຕບໍ່ຫຼາຍ. ປົກກະຕິສື່ເມສເສດກັບຕົວເອງໄດ້ ແຕ່ບໍ່ຮູ້ວ່າ ລອງ ບໍ່ ຮູ້ວ່າສື່ເມສເສດ ເລີ່ມອັນນີ້ເລີຍ. ໂຈດແມ່ນຫຍັງມື້ນີ້? ສັດນ້ຳ ສັດນ້ຳ ສັດນ້ຳເດີ ອັນແລກ ດຽວເລີ່ມອັນທີໜຶ່ງກ່ອນເນາະ ແມ່ນຫຍັງ? ແຕ່ວ່າມັນຕ້ອງເຫັນທັງລຸ່ມນະເດີ ຖ້າມັນເຫັນມັນເປັນຫຍັງທີ່ບອກ ແມ່ໄທ ໃສ່ກັນໄດ້ໄປ ເອົາເລີຍເດີ ແມ່ຂະຫຍາຍໜ້ອຍໜຶ່ງ. ເມີເມດ. ເຮັດບໍ່ທັນຈັບເວລາ ບໍ່ທັນຈັບເວລາ ໂອ້ໂຫ ດຽວເດີ ຕຽມກັນທັງວັນບໍ່? ເອົາເປັນບ້າ ຈັ່ງຊີ້ ມີສັດ ໂອ້ ຕາຍລະ ເອົາ ທຳມະດາເປັນປາກໍໄດ້ເນາະ. ຫັ້ນແຫຼະ ທີ່ຈິງມັນມີເປັນປາຫຍັງຕ້ອງເມີເມດ ເອົາອີ່ຫຍັງທີ່ຄິດອອກເມີເມດ. ບໍ່ຮູ້ ແຕ່ມັນເປັນສິ່ງທີ່ແບບຜູ້ຍິງມັກ ແລ້ວແບບ ຂາຂຶ້ນມາເອງແບບເຊັກຊີຫຼາຍກວ່າ ແຕ່ວ່າມັນກໍເປັນຢ່າງນີ້ ແບບວ່າເພິ່ນມີແຕ່ສ່ວນດຽວ ກະດຶກ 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 ບໍ່ແມ່ນຄົນ ບໍ່ແມ່ນເຂົາເດລິເວີໄດ້ດີຫວາ? ແມ່ນ ບໍ່ແມ່ນ ອັນນີ້ມັນອອກມາຈາກຈະລິດກ່ອນຊິວ່າ ຈະລິດ ຍັງວ່າ ຕໍ່ໄປມີຫຍັງວະ? ລືມ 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 ລືມເຫາະ? ຄຳຕໍ່ໄປແລ້ວ ໃຊ້ມື ໂອ້ຍ ຫອຍນາງລົມ ຫອຍ ຍັງບໍ່ໄດ້ຈັບເວລາ ຫອຍນາງລົມບໍ່ແມ່ນຫວາ? ຫອຍ ໄຂ່ມຸກ ອີ່ຫຍັງວະ? ເຕົ່າ ອີ່ຫຍັງ ອັນນີ້ອະ ອີ່ຫຍັງ ອີ່ຫຍັງນີ້ ແຄ່ຫວາ? ເປັນບ້າບໍ່? ອັນນີ້ ສຸດເຫັນອັນນີ້ຫຍັງກໍມີຫອຍ ອັນນີ້ຫຍັງກໍ ແມ່ນບໍ່? ມຸກຢູ່ຂ້າງໃນຫັ້ນນະ ຫອຍແມ່ນບໍ່? I'll see you, septicist. ໂອເຄ ເມື່ອກີ້ນີ້ນ້ອງເກມເນາະ ຖືວ່າກໍເປັນການພິສູດແລ້ວວ່າສອງຄົນເຮົາເຮັດວຽກກັນ ທີມເວີກໄດ້ ແລ້ວກະຖືວ່າແອບເພິ່ນກະໃຊ້ body language ຂອງເພິ່ນເນາະ ຈາກການທີ່ວ່າໃບ້ຄຳໂຫດໆ ນີ້ຮຽບຮ້ອຍໄປແລ້ວ ແຕ່ວ່າເສຍດາຍລົມກັນເກີນຈົນບໍ່ຮູ້ວ່າ ແບັດເຕີຣີກ້ອງໝົດ ເລີຍໄດ້ຕັດຊ່ວງເວລາມ່ວນໆອອກໄປ. ແຕ່ກໍບໍ່ເປັນຫຍັງແມ່ນບໍ່? ບໍ່ເປັນຫຍັງ. ຄືທີ່ວ່າເຮົາໄດ້ລົມກັນມາ ເຮົາລົມກັນມາຫຼາຍ topic ອີ່ຫຼີ ເພາະວ່າລົມກັບແອບເພິ່ນຍາມໃດແມ່ນລາວຈະແບບຫາແນວໃໝ່ໆມາໃສ່ຫົວເຮົາຕະຫຼອດ ເປັນຄືອາຫານສະໝອງຕະຫຼອດເລີຍ. ມື້ນີ້ເຮົາລົມກັນມາ ເລີ່ມຕົ້ນຕັ້ງແຕ່ວ່າຄວາມສົນໃຈຂອງລາວກໍຄືວ່າ ການທີ່ລາວເຮັດ community service ກໍຍັງມີໃນເລື່ອງຂອງ passion ທີ່ວ່າລາວຖືວ່າມັນເປັນເລື່ອງສຳຄັນ. ນອກນັ້ນກໍຄືເວົ້າເລື່ອງຂອງຄວາມໝັ້ນໃຈ ຫຼືວ່າ confidence ນັ້ນເອງ. ເພິ່ນວ່າທີ່ວ່າເຮົາເວົ້າມາລວມມາທັງໝົດນີ້ນະ ລວມໄປຮອດການທີ່ວ່າຄົ້ນຫາຕົວເອງຂອງນ້ອງໆ. ເພິ່ນຄິດວ່າຢາກສະຫຼຸບບໍ່ໃນເລື່ອງນີ້ ຢາກເວົ້າຫຍັງບໍ່? ສະຫຼຸບໜ້ອຍໜຶ່ງ. ໂດຍ ດຽວນ້ອງເມກະຕຽມໂມງ. ນັ້ນແຫຼະ ນ້ອງເມກຕຽມໂມງໄປເດີ. ຄືທັງໝົດທັງມວນທີ່ເວົ້າມາທັງໝົດ ບໍ່ວ່າຈະເປັນ ຄືເອື້ອຍນິຕາເວົ້າ community work ການເຮັດຄວາມໝັ້ນໃຈ ແລ້ວກະມີອີ່ຫຍັງສຸດທ້າຍ ລືມໄດ້ນີ້ນະ passion. Passion ແມ່ນ ຄວາມຫຼົງໄຫຼ ອັນນີ້ນະ ຄືຢາກສະຫຼຸບວ່າ ທັງສາມອັນນີ້ນະ ມັນຄືເປັນສິ່ງທີ່ມັນຢູ່ໃນໂຕເຮົາເອງ ຄ້າຍວ່າເປັນ mindset ຂອງເຮົາເນາະ ກໍຄືເຮົາຕ້ອງອອກພາຕົວເອງ ຄ້າຍໆວ່າເປີດໂອກາດໃຫ້ຕົວເອງໄດ້ເຮັດຫຼາຍໆສິ່ງຫຼາຍໆຢ່າງທີ່ເຮົາສົນໃຈ. ຄືເອື້ອຍເວົ້າທຳອິດໄປວ່າ ເອື້ອຍນະໂຄດມີຫຼາຍອັນທີ່ສົນໃຈເລີຍ ຫຼາຍຮ້ອຍອັນ ມັກເຮັດ ມັກສອນກໍໄປສອນ ມັກເຮັດງານເພື່ອສັງຄົມກໍໄປເຮັດ ມັກຈັດງານກໍໄປຈັດ ມັກຫຍັງອີກ ອັນນີ້ກໍມັກ ມັກຫຍັງອີກ ມັກເຮັດກິນກໍໄປເຮັດ ມັກຖ່າຍຮູບກໍໄປຖ່າຍ ຊີ້ນະ ແບບເຮົາເຮັດທຸກຢ່າງທີ່ເຮົາສົນໃຈ ແລ້ວບັດແລ້ວຫັ້ນນະ ບາງເທື່ອເຮົາຄິດວ່າເຮົາມັກຕົວນີ້ແລ້ວ ຄືເອື້ອຍເວົ້າໄປ ບາງເທື່ອເຮົາຄິດວ່າເຮົາມັກສອນ ແຕ່ເຮັດແທ້ໆບໍ່ໄດ້ມັກສອນ ແຕ່ບັງເອີນວ່າມັກໄປໃຫ້ແນວທາງແນະແນວໃຫ້ກັບຄົນຊ້ຳຊີ້ນະ. ແລ້ວບັດນີ້ passion ກໍສຳຄັນເນາະ ຄືມັນຈະເປັນ ຄ້າຍໆ ມັນຈະເປັນເກາະປ້ອງກັນອັນໜຶ່ງຂອງເຮົາ ໃນການແບບວ່າເຮັດສິ່ງທີ່ວ່າເຮົາຢາກເຮັດ ແລ້ວມັນຈະຢູ່ໄດ້ດົນ ຢູ່ໄດ້ດົນ ແລ້ວກໍ sustain ມັນເຮັດໄດ້ດີ. ເວລາເຮັດຫຍັງດ້ວຍ passion ນະ ມັນຈະຮູ້ເລີຍ ໃນຕອນໃດຮູ້ບໍ່? ໃນຕອນທີ່ວ່າຜົນລັບອອກມາ. ແລ້ວອີກຢ່າງຄືເຮົາຈະມີອາລົມເຮັດສະໝ່ຳສະເໝີ ແລະ passion ຫັ້ນນະສຳຄັນ ຄື passion ມັນເປັນຕົວ drive ໃຫ້ເຮົາປະສົບຄວາມສຳເລັດໃນສິ່ງທີ່ເຮົາຢາກເຮັດ. ມົງພ້ອມແລ້ວຫວາ? ມົງພ້ອມແລ້ວຫວາ? ມົງພ້ອມແລ້ວ ຈະໄດ້ ສາມ ສອງ ໜຶ່ງ. ຄວາມໝາຍຄື ເມື່ອຍແລ້ວ ເອົາໄວ້ ເອົາໄວ້ ປ້າແລ້ວນະ ຄົນຫຼິ້ນແລ້ວເຮົາກໍຫຼິ້ນ ເອົາຫຼິ້ນນີ້ນະ ເນາະ. ກໍຖືວ່າມື້ນີ້ກໍຈົບໄປເນາະ Chapter 6 ໃນໂປຣເຈັກຂອງ Share Message ເນາະ ກໍຄືຈົບໄປ ເຮົາກໍໄດ້ຄົນທີ່ວ່າຢູ່ໃກ້ຕົວເຮົາແບບນີ້ມາແຊເນາະ. ຄົນຕໍ່ໄປຊິເປັນໃຜວະ? ເປັນໃຜວະ? ນັກຮຽນມາແຊເດີ. ເດີ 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 ຄືລາ ເດີ ເດີ ບາຍ. ຢ່າລືມງານວັນທີ 30 ຢູ່ສູນອາເມລິກາເຊັນເຕີ ງານກ່ຽວກັບຫຍັງ? ບໍ່ບອກ ບໍ່ບອກ ໄປຮູ້ເອົາເອງ. ຖ້າໃຜຢາກສ້າງຄວາມໝັ້ນໃຈແລ້ວມາ. ສະບາຍດີເອື້ອຍແອັບເປິ້ນ. ສະບາຍດີ. ເອື້ອຍແອັບເປິ້ນລອງເວົ້າສຽງແຮງກວ່ານີ້ໜ້ອຍໜຶ່ງ. ສະບາຍດີ ສະບາຍດີ. ໂອເຄ ໂອເຄ.